ຈົນຊົ່ວຟ້າ ສັນຍາບໍ່ຂໍລືມເຈົ້າ ຮັກເຮົາບໍ່ເວົ້າຂົ່ມຂືນ ເຮົາສອງເປັນຄູ່ດວງໃຈ ຮັກໃດຄົງບໍ່ຫອມລື່ນ ບໍ່ຫວານບໍ່ຊື່ນ ບໍ່ຍືນເໝືອນເຮົາ. ຄືນນີ້ສຸກສັນໂສພີໝອງເສົ້າ ຂາດເຈົ້າ ຈຶ່ງເຝົ້າລະທົມທົມອຸລາ. ຈະຮັກກັນຈົນຊົ່ວຟ້າ ສັນຍາບໍ່ຂໍລືມເຈົ້າ ຮັກເຮົາບໍ່ເຫງົາຄົມຂືນ ເຮົາສອງເປັນຄູ່ດວງໃຈ ຮັກໃດຄົງບໍ່ຫອມລື່ນ ບໍ່ຫວານບໍ່ຊື່ນ ບໍ່ຍືນເໝືອນເຮົາ. ຄືນນີ້ສຸກສັນໂສພີໝອງເສົ້າ ະບາດກັນນັ້ນແບບໃດ ບໍ່ຮູ້ຈັກວ່າ. ແຕ່ວ່າລາຍການນີ້ທີ່ບົ່ງເອົາໄວ້ໃນໂອກາດຕໍ່ຈາກນີ້ ແມ່ນການສະແດງ ຫຼືວ່າອອກລວດລາຍວິທີການເຕະບານອີ່ຫຍັງໃນທຳນອງນັ້ນ. ແມ່ນຜູ້ໃດຊິເປັນຜູ້ສະແດງ? ຂໍເຊີນໄດ້ເລີຍ ເພາະວ່າເຖິງເວລາແລ້ວທີ່ຈະສະແດງໃຫ້ທ່ານຜູ້ມີກຽດໄດ້ຊົມ. ສົມເດັດ. ມີບໍ່? ຖ້າວ່າຂາດ ຈະຈັດລາຍການອັນອື່ນເຂົ້າມາໃສ່ໂລດ. ຂໍໃຫ້ທ່ານໄດ້ ແຕ່ວ່າຜູ້ທີ່ຈະສະແດງວິທີການເຕະບານອີ່ຫຍັງໃນທຳນອງນັ້ນນະ ຂ້າພະເຈົ້າເຂົ້າໃຈວ່າຄືຊິແມ່ນໃນທຳນອງນັ້ນ ຜູ້ທີ່ຈະສະແດງນັ້ນຍັງມາບໍ່ທັນຮອດ. ມັນຊິແມ່ນວ່າເບິ່ງຕາເວັນແລ້ວມັນຍັງສວຍຢູ່ ເລີຍມາບໍ່ທັນເຖິງ ອາດຊິເອົາມາກ່ອນໄກກໍໄດ້. ຂໍເຊີນຄະນະລັດຖະມົນຕີເຂົ້າປະຈຳທີ່. ບັດນີ້ເຮົາມາເວົ້າກັນກ່ຽວກັບດ້ານການເຕະບານຈັກໜ້ອຍ. ເຕະບານເຮົາເວົ້າວ່າກິລາ ກິລາເຕະບານ ແຕ່ວ່າກິລາມັນກໍມີຫຼາຍຢ່າງ. ຄັນຊິຮ້ອງວ່າກິລາເປັນຢາວິເສດ ສ່ວນເຈົ້າຄິດວ່າມັນບໍ່ຖືກ. ຖ້າວ່າກິລາເຕະບານ ຂອງກິລາແລ່ນ ຫຼືວ່າກິລາເສັງລົດຖີບອີ່ຫຍັງໃນທຳນອງນັ້ນ ຮູ້ສຶກວ່າມັນເປັນຢາວິເສດ. ແຕ່ວ່າກິລາບັດບໍ່ເຂົ້າທ່າ ຄືວ່າມັນພາໃຫ້ສະໝອງເສຍຫາຍວ່າຊັ້ນໄປ. ຢ່າງເປັນຕົ້ນວ່າ ພໍ່ມື້ນີ້ເປັນຈັ່ງໃດ ກິລາ ມື້ວ່າມັນອອກ ພໍ່ຊື້ຫຍ້າມາກິນດຽວ ເຂົາຮ້ອງກິລາ ເຂົາຮ້ອງວ່າພາຊີ. ລວມໆແລ້ວກິລາກໍຍັງມີຢູ່ຫຼາຍອັນ ສຸລາ ອັນນັ້ນເປັນກິລາ ຄືວ່າກິລາໃນການດື່ມຂອງນັກບຸນ ພາຊີ ນັກມ້ານີ້ ກິລາໃນການມ້າ ກິລາເປັນພວກເປັນໄພ້ເບ້ຍ ອັນນີ້ເຮົາເປັນລາວ. ຖ້າວ່າກິລາເຕະບານນີ້ ຖືວ່າເປັນກິລາໜຶ່ງທີ່ເຮົາຄວນຈະຍຶດເອົາໄວ້ ເພາະວ່າອັນນີ້ເປັນການຂອງເຮົາ ເຮັດໃຫ້ຈິດໃຈຂອງເຮົາສະຫງົບ. ຂ້າພະເຈົ້າຂໍສະເໜີຄະນະລັດຖະມົນຕີມາແຕ່ງແຕ່ງ ຂໍສະເໜີຄະນະລັດຖະມົນຕີມາແຕ່ງແຕ່ງ ຕາມຄວາມຄິດຂອງຂ້າພະເຈົ້າ ຢາກຈະໃຫ້ ກ່ອນອື່ນ ສຳລັບໂອກາດນີ້ ໃຫ້ໜຸ່ມນ້ອຍເຮົາກ່ອນ ເພາະວ່າພວກເຮົາຄວາມ ຢາກໃຫ້ໜຸ່ມນ້ອຍຫົວໜ້າວົງເປັນຜູ້ຟ້ອນຮອບປະຖົມມະເລີກ ຫຼືວ່າຮອບທຳອິດ ຄືຕາມປະເພນີຂອງລາວວ່າແມ່ນການລຳວົງ ການລຳວົງກ່ອນ ແລ້ວຕໍ່ຈາກນັ້ນໄປຊິເຊີນຜູ້ເຖົ້າ. ຂ້າພະເຈົ້າຂໍຝ່າຝືນຈັກໜ້ອຍໜຶ່ງ ເພາະວ່າມື້ນີ້ເຮົາເບິ່ງໜຸ່ມນ້ອຍກຳລັງເຫື່ອກຳລັງແຮງແຂງຂັນ ມາເຮັດຄວາມມ່ວນຊື່ນ ສ້າງຄວາມສະໜຸກສະໜານ ສ້າງກຳລັງຈິດກຳລັງໃຈ. ຂ້າພະເຈົ້າຂໍຍົກບັງຫາ ຖ້າຂໍເຊີນຄະນະລັດຖະມົນຕີເປີດເພງລຳວົງເປັນຮອບປະຖົມມະເລີກໃຫ້ແກ່ຄະນະທີມເຕະບານທຸກທ່ານ ຊຶ່ງມາຮ່ວມໃນໂອກາດນີ້ ເອົາກັນໃຫ້ເຕັມພໍເລີຍ. ຂໍຂອບໃຈ.